ພິທີປະກາດແຕ່ງຕັ້ງປະທານ, ຮອງປະທານ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 3 ສິງຫາ 2026 ຢູ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານ ມອນໄຊ ລາວມົວຊົງ ຮອງປະທານສະພາແຫ່ງຊາດ, ມີຄະນະປະຈຳສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງປະຈຳເມືອງ, ແຂກຖືກເຊີນຈາກພະແນກການ, ຫ້ອງການອ້ອມຂ້າງແຂວງເຂົ້າຮ່ວມ. ປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ເຫັນດີແຕ່ງຕັ້ງທ່ານ ສອນທະນູ ທຳມະວົງ ເປັນປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ແລະ ແຕ່ງຕັ້ງທ່ານ ໄຊອຳພອນ ສີຫາວົງ ເປັນຮອງປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ. ການແຕ່ງຕັ້ງປະທານ ແລະ ຮອງປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຢູ່ຂັ້ນແຂວງ ມີຈຸດປະສົງເພື່ອເປັນເສົາຫຼັກໃນການຊີ້ນຳນຳພາປະສານງານ, ຮັບໃຊ້ ແລະ ເປັນຕົວແທນໃຫ້ກັບປະຊາຊົນ, ລົງໂຄສະນາ ແລະ ເຜີຍແຜ່ກົດໝາຍ, ລວບລວມຄຳຮ້ອງ, ຄຳສະເໜີ, ຕິດຕາມ ແລະ ກວດກາອົງການບໍລິຫານ ແລະ ອົງການຕຸລາການຢູ່ທ້ອງຖິ່ນ ປະຕິບັດງານຢ່າງຍຸຕິທຳ ແລະ ຖືກຕ້ອງຕາມກົດໝາຍ, ເຮັດໃຫ້ກອງປະຊຸມສະພາແຫ່ງຊາດມີຄຸນນະພາບ. ສັງລວມແລ້ວ, ການແຕ່ງຕັ້ງປະທານ ແລະ ຮອງປະທານເຂດເລືອກຕັ້ງກໍຄືການສ້າງຫົວໜ້າຄະນະ ແລະ ຜູ້ຊ່ວຍ ເພື່ອຮັບປະກັນໃຫ້ສະມາຊິກສະພາແຫ່ງຊາດປະຈຳເຂດ ເຮັດໜ້າທີ່ເປັນສຽງຂອງປະຊາຊົນຢ່າງມີປະສິດທິພາບ, ເປັນຂົວຕໍ່ທີ່ເຂັ້ມແຂງລະຫວ່າງປະຊາຊົນທ້ອງຖິ່ນ ແລະ ອົງການອຳນາດນິຕິບັນຍັດຂັ້ນສູນກາງ.